ຄື ໂອ້ ສາວ ກະອາດຈະແມ່ນນ້ອງຄົນນີ້ແຫຼະທີ່ກຳລັງຈະມີງານແຕ່ງເນາະ. ບາງທີກໍນ້ອງຄົນນີ້ແຫຼະທຸກຄົນເອີຍ. ແຕ່ວ່າ ໂອ້ ຕາ ຂອງເນົ່າຢູ່ເບິດໃນຂອງເນົ່າຕະຫວານ. ບໍ່ໄດ້ໃນເຊີວ່າ ງານໃນວັນເຈົ້າ ວັນຄານເນາະ. ວ່າໂຕ. ຂ້າມຮອດຝັ່ງນີ້ແລ້ວທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ຕອນນີ້ບ່າວເຄກະຈະມີການເດີນທາງໄປທ່ຽວຊົມງານແຕ່ງອີກໝູ່ບ້ານໜຶ່ງນະ, ກະຫ່າງຈາກໝູ່ບ້ານບ່າວເຄກະປະມານ 20-30 ກິໂລນີ້ແຫຼະທຸກຄົນເອີຍ. ຕອນນີ້ບ່າວເຄກະຈະຂ້າມມາຝັ່ງນີ້ແລ້ວທຸກຄົນນະ. ສ່ວນທາງພຸ້ນກະອາດຈະແມ່ນແກ້ງຢູ່ໃນໝູ່ບ້ານບ່າວເຄເລີຍ. ຖ້າວ່າຊ່ວງຍາມລະດູເດືອນ 4 ເດືອນ 5 ລົດອາດຈະຂ້າມໄດ້, ແຕ່ວ່າຕອນນີ້ນະ ລົດຂ້າມບໍ່ໄດ້ ນ້ຳຍັງຫຼາຍທຸກຄົນເອີຍ. ຕອນນີ້ບ່າວເຄກະມາຢູ່ຝັ່ງນີ້ແລ້ວ. ເຮົາຕ້ອງໄດ້ຂ້າມເຮືອຂ້າມຫຍັງ, ເກືອບບໍ່ໄດ້ຂ້າມ, ບໍ່ມີເຮືອມື້ກີ້. ເອົ້າ ຕອນຂ້າມເຮືອກະບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ, ເພາະວ່າຢາກພາຍເຮືອແດ່ ກະເລີຍບໍ່ໄດ້ຖ່າຍໃຫ້ທຸກຄົນເດ້. ເອົ້າ ຕອນເຊົ້າເລີຍຕອນນີ້. ໂອ້ ນົກ ອັນນີ້ຢືມລົດອ້າຍໄປນະ, ມີການເດີນທາງຢືມລົດອ້າຍແລ້ວນີ້. ເຊື່ອງໄມ້ພາຍໄວ້ຈຸດນີ້ທຸກຄົນເອີຍ. ເອົ້າ ຕ້ອງໄດ້ເຊື່ອງໄວ້ຈຸດນີ້. ໂອເຄ ບໍ່ມີໃຜຮູ້ດອກ. ໄດ້ຝາກມໍເຕີໄຊໄວ້ຢູ່ເຮືອນຫຼັງນີ້ ເຮືອນສອງຫຼັງນີ້. ຍັງອີກປະມານຊົ່ວໂມງໜຶ່ງນະ ຂີ່ລົດ ບາງທີກໍບໍ່ຮອດດອກ. ຖ້າວ່າແລ່ນໄວກໍປະມານ 20 ນາທີນະ ທຸກຄົນເອີຍ. ມຸ່ງໜ້າເຂົ້າສູ່ງານແຕ່ງນະ. ໃນຊ່ວງລະດູນີ້ກະໄມ່ມີງານແຕ່ງຫຼາຍໆ ທຸກຄົນ. ຫ່າງຈາກນ້ຳເຊໄປຫາເຮືອນເຂົາເຈົ້າກະປະມານ 200 ແມັດນີ້ແຫຼະ. ພະນັກງານເກັບກູ້ລະເບີດເດ້ຫັ້ນ, ເກັບກູ້ລະເບີດເຮັດແຕ່ເຊົ້າເລີຍ, 7 ໂມງເຂົາເຈົ້າກໍລົງວຽກ. ປາໂຕ ຕ້ອງໄດ້ເຮັດເນາະ. ລົງເຮັດແຕ່ເຊົ້າເລີຍເນາະ. ປາໂຕ ເຮົາໄດ້ຝາກມໍເຕີໄຊໄວ້ຢູ່ເຮືອນຫຼັງນີ້ແຫຼະ. ດຽວເຮົາກຳລັງຊິເຂົ້າໄປເຮືອນເລີຍ. ເຂົາເຈົ້າເຮັດຮົ້ວຄັກແນ່ເດ້ ອ້ອມຮົ້ວ ທຸກຄົນເອີຍ. ໄດ້ຢືມລົດອ້າຍໄປຫັ້ນແຫຼະ. ບ່າວເຄບໍ່ມີມໍເຕີໄຊແລ້ວຊ່ວງນີ້ ຈະເດີນທາງໄປມາກໍອາດຈະຍາກໆແດ່ທຸກຄົນເອີຍ. ນີ້ຄືບ່ອນທາງເຂົ້າ. ນີ້ ເຮືອນຫຼັງນີ້ກັບປີກາຍນີ້ກໍຈະມີງານແຕ່ງອີກຄັ້ງໜຶ່ງເດ້ທຸກຄົນເອີຍ. ແຕ່ວ່າຊ່ວງນີ້ເຮືອນເຂົາເຈົ້າກໍບໍ່ໄດ້ມີແລ້ວ. ລົດກະນີ້ ໂອ້ ຍັງເຫຼືອຄັນດຽວ ເຂົາເຈົ້າໄປເບິດແລ້ວ. ນີ້ແຫຼະ ມໍເຕີໄຊອ້າຍບ່າວເຄຢືມໄປ ໜ້າຈະໝົດມື້ແລ້ວມື້ນີ້ນະທຸກຄົນ. ເລີ່ມຈະດອຍບໍ່? ໂອ້ ເດັກນ້ອຍເຂົາເຈົ້າກິນເຂົ້າແຕ່ເຊົ້າເລີຍ. ໄປຮຽນໜັງສື ຈະດອຍໄປຮຽນໜັງສືບໍ່? ລົດອ້າຍເພິ່ນກໍຍັງສະຕາດໄດ້ເດ້ທຸກຄົນ. ມາ ຕອນນີ້ກໍກຳລັງຂີ່ອອກຈາກເຮືອນທີ່ຈອດມໍເຕີໄຊໄວ້ ແລ້ວກຳລັງຊິມຸ່ງໜ້າເຂົ້າສູ່ຈຸດນັ້ນເລີຍ. ໃນໄລຍະທາງກະຄືວ່າຫັ້ນແຫຼະທຸກຄົນເອີຍ ມັນຕັ້ງຫຼາຍກິໂລນະ. ເອົາ ທາງກະປີລຸງຕຸງນັງນີ້ແຫຼະ. ນີ້ຄືທາງເຂົ້າໝູ່ບ້ານ ແລະ ອີກຢ່າງກະທາງອອກເມືອງກະທາງໂຕນີ້ແຫຼະ. ແຕ່ວ່າຊ່ວງນີ້ມັນກະຍັງໄປໄດ້ຢູ່ ແລະ ບ່າວເຄກໍຈະຖ່າຍໃຫ້ທຸກຄົນໄດ້ເບິ່ງນະ. ເຂົ້າຊ່ວງລະດູຝົນທຸກຄົນເອີຍ ໂຄດລຳບາກເລີຍຊ່ວງລະດູຝົນ. ແຕ່ວ່າຈຸດໆນີ້ໄຄແດ່ ເຂົາເຈົ້າອັນນັ້ນ ໃສ່ກ້ອນຫີນອີ່ຫຍັງນະ ໃສ່ແຮ່ທຸກຄົນເອີຍ ໃສ່ແຮ່ໃສ່ຫຍັງ ມັນກໍພໍໄປໄດ້. ເອົາ ຈະຖ່າຍບັນຍາກາດໃນລະຫວ່າງທາງໃຫ້ທຸກຄົນໄດ້ເບິ່ງເລີຍນະ ເພື່ອຊິຮອດໝູ່ບ້ານເຂົາເຈົ້າ. ທຸກຄົນເອີຍ ພາທຸກຄົນໄປເບິ່ງວ່າງານແຕ່ງມັນຈະອອກມາແບບໃດທຸກຄົນເອີຍນະ. ແຫຼະ ຕີນກະແຫ້ວໆແດ່ນະ. ເຮົາຕ້ອງໄດ້ເພີ່ມລົມເພີ່ມຫຍັງກ່ອນ ມັນຈະໄປຊ້າໄປຝືດໄດ໋ທຸກຄົນເອີຍ ຖ້າເຮົາບໍ່ໄດ້ຕື່ມລົມ. ໂອ້ ຈຸດນີ້ແປນຂະໜາດ ເພາະວ່າໄມ້ວິກເຂົາເຈົ້າໄດ້ຕັດໝົດແລ້ວນະ ທາງພຸ້ນເຂົາເຈົ້າໄດ້ຕັດໝົດແລ້ວ ມັນຈະສະບາຍໄດ໋. ເຮົາເບິ່ງກໍມັນຈະແປນເລີຍທຸກຄົນ. ວ້າໂຕ ອາດຈະມີລົມໆແດ່ໄດ໋ ໜ້ອຍໜຶ່ງ. ໂອ້ ນີ້ແມ່ນ ເອົາ ໂອ້ ອັນນີ້ແມ່ນເຂົາເຈົ້າໄປໂຮງຮຽນໄດ໋ທຸກຄົນ. ວ້າວ ຊິຖາມເຂົາເຈົ້າເດີ ໄປຮຽນໜັງສືບໍ່? ງານໃນວັນເຊົ້າ ວັນຄານເນາະ. ວ້າໂຕ ໂອ້ ເອົາໆ ໄປຮຽນໜັງສືບໍ່? ວັນເຊົ້າໄງນີ້? ໂອ້ ເດັກນ້ອຍເຂົາເຈົ້າໄປໂຮງຮຽນແຕ່ເຊົ້າເລີຍ ຄືບ່າວເຄກະ ຕອນຍັງນ້ອຍ ຕອນຍັງເຂົ້າໂຮງຮຽນກະປະມານນີ້ແຫຼະນະ. ອັນນີ້ກະຫ່າງຈາກໂຮງຮຽນ ຫ່າງຈາກໝູ່ບ້ານນັ້ນກະປະມານ 2 ກິໂລປາຍໆ. ທຸກຄົນເອີຍ ແຕ່ວ່າເດັກນ້ອຍຕ້ອງໄດ້ຍ່າງແຕ່ເຊົ້າເລີຍ. ໂອ້ຍ ນະ ທຸກຄົນເອີຍ ເພາະວ່ານີ້ແຫຼະ ໝູ່ບ້ານໂຕນີ້ຍັງບໍ່ທັນໄດ້ມີໂຮງຮຽນລະ. ນີ້ແຫຼະ ຮອດໝູ່ບ້ານເຂົາເຈົ້າແລ້ວ ບ່າວເຄຈະຖ່າຍໃຫ້ເບິ່ງດອກທຸກຄົນນະ ຖ່າຍໃຫ້ເບິ່ງ ເພາະວ່າໝູ່ບ້ານເຂົາເຈົ້າກໍຍັງບໍ່ທັນໄດ້ມີໂຮງຮຽນອີ່ຫຍັງ ເຂົາເຈົ້າກໍເລີຍໄປຮຽນບ່ອນອື່ນ ເດັກນ້ອຍນະ. ເອົາ ອາດຈະມີລົມແດ່ໜ້ອຍໜຶ່ງ ເພາະວ່າເຮົາໄດ້ຂີ່ມໍເຕີໄຊ ທຸກຄົນເອີຍ ໄປ. ນີ້ຄືຄວາຍເຂົາເຈົ້າຫາກະປ່ອຍ ຫາກະຫຍັງ ບາງທີເຂົາເຈົ້າກໍໄລ່ເມືອຕອນແລງຕອນເຊົ້າກໍຈະແກ່ມາປ່ອຍຄືນຫັ້ນແຫຼະ. ຊ່ວງນີ້ບໍ່ໄດ້ລ້ຽງຄວາຍແລ້ວເດ້ທຸກຄົນເອີຍ ເຂດນີ້ນະ ບໍ່ມີໃຜລ້ຽງງົວລ້ຽງຄວາຍແລ້ວ ຊ່ວງນີ້ສະບາຍແລ້ວ. ໂອ້ ເອົາ ຮອດຈຸດນີ້ແລ້ວ ເຮົາຕ້ອງໄດ້ຈອດກ່ອນນະ ຈອດລ້າງຕີນລ້າງຫຍັງກ່ອນທຸກຄົນເອີຍ. ເຮົາໄດ້ລ້າງຕີນກະເປັນທີ່ຮຽບຮ້ອຍ. ນີ້ ຄວາຍເຂົາເຈົ້າຊິລົງອາບນ້ຳໃນຍາມຕອນເຊົ້າ ເພາະວ່າເຈົ້າຂອງມັນບໍ່ໄດ້ລ້ຽງ ກໍເລີຍແກ່ແຕ່ເຊົ້າເລີຍ. ນີ້ແຫຼະ ເດັກນ້ອຍທີ່ເຂົາເຈົ້າເຫັນ ທີ່ເຮົາເຫັນເມື່ອກີ້ ກໍຄືເດັກນ້ອຍໝູ່ບ້ານຢູ່ນີ້ແຫຼະທຸກຄົນ. ໝູ່ບ້ານເຂົາເຈົ້ານີ້ຍັງບໍ່ໄດ້ທັນໄດ້ມີໂຮງຮຽນ ກໍເລີຍໄປຮຽນຢູ່ບ້ານອື່ນ. ນັ້ນແຫຼະ ການຍ່າງກໍພໍແຮງເດ້ ແຕ່ວ່າດີແດ່ເຂົາເຈົ້າໄປຫຼາຍຄົນ. ພໍແຮງເພື່ອຊິຮອດ. ເອົາ ເອົາ ພາກັນອອກວຽກອອກງານ ໄປໄຮ່ໄປສວນນີ້ແຫຼະແຕ່ເຊົ້າ. ພາກັນໄປແຕ່ເຊົ້າເລີຍ. ເອົາ 6 ໂມງ 7 ໂມງທຸກຄົນເອີຍ ຊ່ວງນີ້. ພາກັນໄປກົນມັນກົນຫຍັງເດ້ຊ່ວງນີ້ນະ. ເຂົາເຈົ້ານີ້ກໍພາກັນກົນມັນເດ້. ຂັບລົດໄຖຢູ່ສວນມັນເລີຍ. ມັນກະເປັນລາຄາເດ້ ຕາມທີ່ບ່າວເຄໄດ້ເຫັນໃນເຟສໃນຫຍັງ ໃນເຟສ 1400 1500 ພາກັນກົນອີ່ຫຍັງ. ພໍໄປໄດ້ຢູ່. ໂອ້ ສາວເດ້ ຄືເດີຜູ້ສາວໄດ້ນີ້ທຸກຄົນເອີຍນະ. ເຮົາຈະຂັບເຄື່ອນແບບໄວ ດ້ວຍຄວາມໄວຄວາມເລັວອາດຈະບໍ່ໄດ້ເດ້ ຕ້ອງໄດ້ຄ່ອຍຂີ່ໄປແບບນີ້ແຫຼະ ເພາະວ່າທາງເປັນປີລຸງຕຸງນັງ ເປັນຄຸ້ມເປັນຫຍັງ. ແລ້ວກໍອີກຢ່າງມີຂີ້ຝຸ່ນຫຼາຍ ຖ້າວ່າມີລົດແຊງ ລົດແຊງອີກ ຕ້ອງແຊງກັນ ຕ້ອງຂີ້ຝຸ່ນນີ້ເຕັມເລີຍ. ແຕ່ວ່າຖ້າວ່າໄປຄົນດຽວນີ້ກໍສະບາຍຢູ່ ແລະ ອີກຢ່າງກໍຕອນເຊົ້າແດ່ນະ ຖ້າວ່າຕອນແລງ ຫຼືວ່າກາງເວັນກາງຫຍັງ ແລ້ວຂີ້ຝຸ່ນຫຼາຍ ອັນນີ້ຕອນເຊົ້າດິນມັນຊຸ່ມນະ ນ້ຳໝອກຕົກ ມັນກໍເລີຍເຮັດໃຫ້ບໍ່ໄດ້ມີອີ່ຫຍັງ ບໍ່ໄດ້ມີຝຸ່ນມີຫຍັງເລີຍ. ຖ້າວ່າຊ່ວງລະດູຝົນເຮົາຕ້ອງໄດ້ແວ່ໄປທາງພຸ້ນ ເພາະວ່າທາງນີ້ຈະຖືກນາເຂົາເຈົ້າ ແຕ່ວ່າຊ່ວງນີ້ນະຈະໄປທາງລັດເອົາ ອັນນີ້ຄືທາງລັດເລີຍ ຕ້ອງໄດ້ລັດເອົາ ອອກໄປພຸ້ນຈຸດເຮືອນເຂົາເຈົ້າ ຫຼືວ່າອອກທາງທົ່ງນາເຂົາເຈົ້າຢູ່ພຸ້ນນະ. ຖ້າວ່າຊ່ວງຍາມໜ້ານະ ເຂົາເຈົ້າເຮັດນານະໄປບໍ່ໄດ້ ຍາມນີ້ນະໄປໄດ້. ນີ້ຄືທາງລັດ ກະມັນຈະໃກ້ໆແດ່ໜ້ອຍໜຶ່ງນະ ຖ້າວ່າໄປທາງອັນນັ້ນ ທາງລົດ ທາງອັນນັ້ນ ທາງລົດໃຫຍ່ໄປມັນຈະບໍ່ໄດ້ ໂຄ້ງໂຄດໂຄ້ງເລີຍ. ໃນຊ່ວງລະດູນີ້ຍາມແລ້ງເຮົາກະພໍໄປໄດ້ ທາງນີ້ເຮົາກໍຕ້ອງຂ້າມໄປທາງນີ້ ທາງລັດກໍຄືທາງລັດຫັ້ນແຫຼະ. ເຮົາຕ້ອງຄ່ອຍຂີ່ຄ່ອຍເບິ່ງໄປຫັ້ນແຫຼະ. ເອົາ ໄດ້ ເອົາ ໄປ. ໄປໂດຍອັນນັ້ນສວນເບິດເດ້ ແຕ່ເກົ່າມັນເປັນປ່າເຫຼົ່າແຖວນີ້ ຕອນນີ້ນະເປັນສວນໄມ້ວິກນີ້ແຫຼະຫຼັກໆ ທຸກຄົນ ທຸກຄົນເອີຍ ຫຼັກໆກໍຄືນີ້ແຫຼະ. ນີ້ ບ່ອນນີ້ກໍຄືຈຸດສວນອີກຈຸດໜຶ່ງເດ້ ມັນເປັນ ໝູ່ບ້ານເຂົາເຈົ້າກໍທີ່ມີງານແຕ່ງນະ ກໍອາດຈະແມ່ນໝູ່ບ້ານຕິດແຄມທາງເລີຍນະ ຕິດແຄມທາງໃຫຍ່ ຫຼືວ່າທາງຫຼວງນີ້ແຫຼະ. ເຮົາກໍຈະພະຍາຍາມໄປເລາະໄປທ່ຽວຊົມໃຫ້ທຸກຄົນໄດ້ເບິ່ງງານແຕ່ງນະທຸກຄົນເດ້. ບໍ່ໄດ້ມີເວລາຊ່ວງນີ້ ບໍ່ໄດ້ລ້ຽງງົວລ້ຽງຄວາຍນະ ແລ້ວໄຮ່ແລ້ວສວນ ແລ້ວໄຮ່ແລ້ວນາ ແລ້ວກໍພໍໄດ້ລຸຍທຸກຄົນເອີຍ. ຈຸດນີ້ອີກຈຸດໜຶ່ງທີ່ລັດ ລັດອີກຈຸດນີ້ ລັດຕາມປ່າໄມ້ວິກນີ້ແຫຼະ. ເອົາ ຕ້ອງໄດ້ຂັບໄດ້ໂຄ້ງໄປ ແລະ ອີກຢ່າງບ່າວເຄກໍຈະຂັບມືດຽວອີກ. ເອົາ ລອດໄປ ຜ່ານໄປ ຕ້ອງໄດ້ໂຄ້ງໄປທາງນີ້ ຍັງອີກປະມານ 200-300 ແມັດນະ ກະຊິຮອດທາງສະບາຍທຸກຄົນ. ຕ້ອງໄດ້ອັນຄ່ອຍຂັບເດ້ແຖວນີ້ ຖ້າວ່າເຈີລົດກັນໝູ່ກັນນີ້ ບາງທີກະເບຣກບໍ່ໄຫວກໍມີ ຕ້ອງໄດ້ຄ່ອຍໄປ ຄ່ອຍເບິ່ງກ່ອນ ຄ່ອຍເບິ່ງລ່ວງໜ້າກ່ອນ. ເອົາເລີຍ. ວ່າຖືໄວ້ກໍຕ້ອງໄດ້ເຈີກັນ. ເອົາ ທຸກຄົນ ລົດທາງມັນຈະແຄບໆ ອັນນີ້ແນ່ ເຂົາເຈົ້າໄດ້ທາງເປັນແປນນະ ແບບນີ້ ຖ້າວ່າບໍ່ໄດ້ແປນ ໂອ້ຍ ເຈີລົດກັນນະ ເຈີໜ້າເລີຍ. ເຈົ້າກຳລັງລົງວຽກແຕ່ເຊົ້າເລີຍເດ້ນີ້. ໂອ້ ອີກ ອູ້ ມັນໜ້າຈະຮອດນະ ມັນໜ້າຈະຮອດທາງທີ່ສະບາຍແລ້ວ ທຸກຄົນເອີຍ ນະ ຈະຮອດທາງສະບາຍແລ້ວນະ. ໂອ້ ນີ້ແຫຼະ ຈະຂັບເຄື່ອນໄຫວບໍ່ໄດ້ ຕ້ອງໄດ້ຄ່ອຍຂັບຄ່ອຍໄປນະ ອາດຊິບໍ່ໄດ້ນະ. ແລະເຮົາຕ້ອງໄດ້ປ່ຽນ ແລະເຮົາຕ້ອງໄດ້ປ່ຽນເກຍຕະຫຼອດ ເຮົາຕ້ອງໄດ້ໃສ່ເກຍສອງເກຍຫຍັງ. ນີ້ຈະຮອດທາງແລ້ວທຸກຄົນເອີຍນະ ຮອດທາງທີ່ສະບາຍແລ້ວ. ຖ້າວ່າເຮົາຂີ່ໄປທາງນັ້ນ ອາດຈະໂຄ້ງໄປທາງພຸ້ນເລີຍນະ ແຕ່ວ່າຕອນນີ້ຮອດແລ້ວ ເຮົາລັດເອົາ ພໍໄປໄດ້ຢູ່. ລ້ຽວຊ້າຍລ້ຽວຂວາກ່ອນເພື່ອຊິອອກ. ເອົາ ອັນນີ້ຄືຄົນມາແຕ່ໝູ່ບ້ານບ່າວເຄຫັ້ນແຫຼະເນາະ ມຸ່ງໜ້າບາດນີ້. ໂອ້ ອັນນີ້ນະເຕັມໄປດ້ວຍຂີ້ຝຸ່ນໃດ ເຕັມໄປດ້ວຍຂີ້ຝຸ່ນເລີຍ ເສັ້ນທາງຕົວນີ້ເນາະ. ກໍເຮົາເຈີລົດກັນນີ້ ເຮົາຈະຂັບເຄື່ອນແບບໄວບໍ່ໄດ້ເດ້ ຕ້ອງໄດ້ຄ່ອຍຂີ່ທຸກຄົນນະ. ຂີ້ຝຸ່ນກໍຢ່າແຫຼະ ເຮົາຂັບລົດບໍ່ຄ່ອຍເກັ່ງປານໃດ ເຮົາຕ້ອງໄດ້ຄ່ອຍຂີ່ຄ່ອຍຂັບໄປ. ແລະຈຸດນີ້ເປັນຈຸດທີ່ໂຄ້ງທີ່ສຸດ ອາດຈະມີແບບໂຄ້ງໆຫຼາຍ. ໂອ້ ພໍ່ເຖົ້າເພິ່ນກໍເກັ່ງແຫຼະ ຕ້ອງໄດ້ຂັບແບບຄວາມໄວ. ຂັບແບບວ່ອງໄວເລີຍ. ເລີ່ມມີຂີ້ຝຸ່ນແລ້ວໄດ໋ທຸກຄົນເດີ. ກາຍໄປໜ້ອຍໜຶ່ງນະ ໜ້າຈະຮອດໝູ່ບ້ານທີ່ມີງານແຕ່ງນະທຸກຄົນ. ນີ້ກະກະກຽມງານແຕ່ງບໍ່ຈັກ ເຈົ້າກາງໂຕະກາງເຕັນອີ່ຫຍັງເດ້ນີ້. ແມ່ນໆໆໆ ໂອ້ ສຽງຕູ້ເລີຍເດ້ ສຽງເພງເລີຍເດ້. ໂອ້ ກຳລັງຈະເລີ່ມມີງານແຕ່ງແລ້ວນະ. ເອົາໆ ທຸກຄົນ ອາດຈະງານແຕ່ງແຫຼະຢູ່ແຖວນີ້ ເຂົາເຈົ້າກາງເຕັນແລ້ວກໍທັງເປີດຕູ້ໄປນຳ. ຊ່ວງນີ້ລະດູນີ້ເປັນລະດູທີ່ງານແຕ່ງກຳລັງເຍອະໃນລາວເລີຍ. ງານແຕ່ງກຳລັງມີຫຼາຍຢູ່ໃນລາວເລີຍ. ເປັນຊ່ວງລະດູນີ້ ເປັນລະດູດຽວເລີຍ ພາຍໃນ 4-5 ເດືອນນີ້ນະ. ເຮົາຕ້ອງໄດ້ຍ່າງນຳທາງໄປພໍ້ເລີຍ. ໂອ້ ສາວ ໂອ້. ລົດແຕ່ເຊົ້າເລີຍເດ້. ແມ່ນແທ້ ມັນຈະແມ່ນງານແຕ່ງແທ້ ເຂົາເຈົ້າຖືໝອນຖືຫຍັງໄປໃຫ້ ອາດຈະແມ່ນຈຸດງານແຕ່ງນັ້ນແຫຼະທີ່ເຂົາເຈົ້າຖືໝອນ. ມັນຈະກາຍວິດທາງຍີ່ປຸ່ນ ຕອນນີ້ກໍອອກທາງເບຕົງ. ມັນທຸກຄົນໜ້າຈະເຄີຍຮູ້ນະ ບ່າວເກກະເຄີຍຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດ. ໄລ່ໄປໜ້ອຍໜຶ່ງກໍຈະຮອດທາງເບຕົງຕົວນີ້. ເອົາ ທຸກຄົນເອີຍ ຖ້າວ່າຂີ່ໄວກໍມັນຈະເຈີລົມ ເຈີແບບລົມເລີຍ. ຖ້າວ່າເຮົາຕ້ອງໄດ້ຂີ່ຄ່ອຍໆແບບນີ້ລະນະ. ເອົາ ທາງເບື້ອງຂວານີ້ແມ່ນໂຮງງານເລີຍ ໂຮງງານຊັນເປເປີເດ້ທຸກຄົນເອີຍນະ. ຕ້ອງໄດ້ຜ່ານອີ່ຫຍັງນັ້ນນີ້ເດ້ ເພື່ອຊິຮອດ. ຜູ້ສາວນັກຮຽນ. ໂອ້ ໂຕ ລົດແກ່ໄມ້ ເຂົາຂັບເຄື່ອນແບບໄວເລີຍ ໂຄດໄວເລີຍເດ້ທຸກຄົນນະ. ເຂົາເຈົ້າຂັບແບບ ແຕ່ວ່າໄວ ໄວປົກກະຕິ ແຕ່ວ່າເຂົາເຈົ້າຂັບໄວ. ໂອ້ ຈຸດນີ້ ກາຍໄປບ້ານນີ້ອີກໜ້ອຍໜຶ່ງກໍໜ້າຈະຮອດເລີຍ ໜ້າຈະຮອດໝູ່ບ້ານທີ່ມີງານແຕ່ງຫັ້ນແຫຼະທຸກຄົນ. ກາຍໄປອີກບ້ານນີ້ໜ້ອຍໜຶ່ງ ໃກ້ຊິຮອດ ຍັງອີກ 200. ນີ້ແຫຼະທຸກຄົນເອີຍ ໝູ່ບ້ານນີ້ແຫຼະທີ່ມີງານແຕ່ງ ແຕ່ວ່າງານແຕ່ງນະ ບາງທີກໍອາດຈະແມ່ນຢູ່ພຸ້ນແຫຼະ ເຮົາຊິຄ່ອຍນຳໄປເບິ່ງນະ. ອັນນີ້ແມ່ນເຂົາເຈົ້າເຮັດອີ່ຫຍັງບໍ ຕະຫຼາດນັດຂາຍເຄື່ອງອີ່ຫຍັງນະ ເຂົາກໍມາຂາຍຢູ່ໂຮງຮຽນເລີຍ. ໂອ້ ເອົາ ຂາຍເຄື່ອງ ແມ່ນແຫຼະ ລະດູການນີ້ມັນຕ້ອງມີແຫຼະ ບໍ່ແມ່ນທຸກຄົນເອີຍ. ກາງຄືນນະ ບາງທີນະ ເຂົາເຈົ້າຈະເປີດຕູ້ບຶ້ມໆຢູ່. ໂອ້ ກິນອາຫານອີ່ຫຍັງ ເອົາ ໂອ້ ໜ້າຈະແມ່ນບ່ອນລົດແວ່ນີ້ແຫຼະ ເຮືອນທີ່ມີງານແຕ່ງທຸກຄົນເອີຍ. ໂອ້ ມັນໜ້າຈະແມ່ນຢູ່ພຸ້ນແຫຼະ. ອໍ ຄືວ່າບໍ່ໄດ້ເຫັນໂຕະເຫັນເຕັນອີ່ຫຍັງ. ມັນໜ້າຈະແມ່ນເຮືອນຫຼັງນີ້ແຫຼະນະ. ເຂົາເຈົ້າຫາກະດຳລົງແບບ ໂອ້ ເຂົາເຈົ້າຫາກະຊິກາງໂຕະກາງເຕັນ. ເອົາ ກຳລັງຊິກາງເຕັນກາງຫຍັງເດ້ທຸກຄົນເອີຍ. ເອົາ ກຳລັງຊົນລະວົນກັນກາງເຕັນຢູ່. ໂອ້ ທາງນີ້ກໍກຳລັງຊົນລະວົນກັນເຮັດກິນ. ເອົາ ທຸກຄົນເອີຍ ເຮົາຊິໄປຫາບ່ອນຈອດມໍເຕີໄຊໄວ້ກ່ອນນະ. ເອົາ ທຸກຄົນເອີຍ ຕອນນີ້ໄດ້ມາຮອດບ່ອນເຮືອນທີ່ມີງານແຕ່ງນະ. ນີ້ຄືເຮືອນຫຼັງນີ້ແຫຼະ ອາດຈະແມ່ນ ບາງທີກໍອາດຈະແມ່ນນ້ອງຄົນນີ້ແຫຼະທີ່ກຳລັງຈະມີງານແຕ່ງເນາະ. ບາງທີກໍນ້ອງຄົນນີ້ແຫຼະທຸກຄົນເອີຍ. ອາກັນໂດກີ ບໍ່ ຕາວ່າ ໂອ້ ຕາວ ທຸກຄົນ. ຂອງເນົາຢູ່ເບິດໃນຂອງເນົາຕາວ່ານະ. ເອົາ